ເນື່ອງຈາກນ້ຳຖ້ວມບ້ານຫ້ວຍຫຼ້າປະມານ 4-5 ວັນ ແລ້ວເຮົາໄປຊົມເບິ່ງວ່າມັນຊິເປັນແນວໃດ. ສະບາຍດີ FC ບັນດາ FC ຫຼາຍຄົນຄົງຊິສົງໄສວ່າ ແມ່ນນ້ຳຫ້ວຍໃດສາຍໃດທີ່ຖ້ວມບ້ານຫ້ວຍຫຼ້າ ເຊິ່ງສ້າງຄວາມເສຍຫາຍຢ່າງຫຼວງຫຼາຍ ເຊິ່ງສ້າງໄພພິບັດອັນໜັກໜ່ວງໃຫ້ແກ່ພໍ່ແມ່ປະຊາຊົນ ແລະ ການນຳເມືອງແບງໃຫ້ອັບອາຍຂາຍໜ້າເນາະ. ຊິໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ນີ້ ນ້ຳຫ້ວຍອັນນີ້ນີ້ແຫຼະ ຊິໃຫ້ພໍ່ແມ່ພີ່ນ້ອງ ແລະ FC ທັງຫຼາຍເບິ່ງໜ້າຕາຂອງນ້ຳຫ້ວຍນ້ອຍ ທີ່ສ້າງຄວາມເສຍຫາຍໃຫ້ແກ່ປະຊາຊົນບ້ານຫ້ວຍຫຼ້າພວກເຮົາ. ນີ້ ມີແມ່ນ້ຳສອງສາຍນ້ອຍໆເນາະ ເຊິ່ງເປັນສາຂາຂອງແມ່ນ້ຳແບງ. ນີ້ເປັນແມ່ນ້ຳສອງສີ ນີ້ຈະເປັນສີແດງ ອັນນີ້ຈະເປັນສີມົນເນາະ ສີຂາວ ສີຕ່າງກັນ. ມັນຈະເປັນລັກສະນະຂອງດິນຍອດຫ້ວຍຂອງແມ່ນ້ຳແຕ່ລະສາຂາ. ຍາມເພິ່ນແລ້ງນີ້ ຊອກນ້ຳຢົດໜຶ່ງກໍບໍ່ເຫັນເນາະ. ຍາມເພິ່ນຫຼາຍຂຶ້ນມານີ້ ໂອ້ ເອົາບໍ່ຢູ່. ອັນນີ້ເອີ້ນວ່າແມ່ນ້ຳຫ້ວຍຫຼ້າເນາະ ຫ້ວຍຫຼ້າ. ອັນນີ້ເປັນຫ້ວຍແກລະເນາະ ເຊິ່ງສອງສາຂານີ້ຈະມາສົມທົບກັນຢູ່ນີ້ເນາະ ສ້າງຄວາມພັງພິນາດພິບັດໄພນ້ຳຖ້ວມໃຫ້ແກ່ຊາວບ້ານເນາະ ຖ້ວມໄຮ່ຖ້ວມນານີ້. ນ້ຳອັນນີ້ຈະມີຍອດຍາວພໍສົມຄວນ. ນ້ຳອັນນີ້ຈະບໍ່ຍາວປານໃດ ແຕ່ວ່າກໍມາແຮງສົມຄວນເນາະ ທຸທັງຊຸເຈື່ອນດິນໄຮ່ນາສວນຂອງພໍ່ແມ່ປະຊາຊົນ ແຕ່ເໜືອຈົນຮອດໃຕ້ເນາະ. ລະຫວ່າງຫ້ວຍແກລະ ແລະ ຫ້ວຍຫຼ້ານີ້ ລົງໄປຮອດບ້ານຫ້ວຍຫຼ້ານີ້ ຮອດເສັ້ນທາງໃຫຍ່ ເສັ້ນທາງເລກ 2 ນີ້ ປະມານ 500 ແມັດ. ອັນນີ້ຈະເປັນບ້ານເຮືອນຂອງປະຊາຊົນເນາະ ທີ່ວ່າເລີ່ມຖ້ວມມາແຕ່ທຳອິດ ຫຼືວ່າຫຼັງທຳອິດເນາະ ທີ່ວ່າເລີ່ມຖ້ວມເຮືອນນີ້ເນາະ ຮອດກາງເຮືອນເນາະ ນ້ຳເຂົ້າຮອດກາງເຮືອນ ເຮືອນປະຊາຊົນຢູ່ໃນຫຼັງທຳອິດ. ຫຼັງຈາກນັ້ນກໍຖ້ວມລົງໄປຈົນຮອດເຂດໂຮງໝໍເມືອງເນາະ. ສອງສາຂາ ຫ້ວຍແກລະ ແລະ ຫ້ວຍຫຼ້າ ສົມທົບກັນຢູ່ນີ້ເນາະ ເປັນແມ່ນ້ຳອັນມະຫາສານ ຖ້ວມໄຮ່ຖ້ວມນາ ຖືວ່າ ຂອງປະຊາຊົນຊາວບ້ານຫ້ວຍຫຼ້າພວກເຮົາ ສ້າງຄວາມເສຍຫາຍຢ່າງໜັກໜ່ວງ. ນ້ຳຫ້ວຍແກລະລັດລົງມາເນາະ ເພາະວ່ານ້ຳຫ້ວຍແກລະໄຫຼມາຕັ້ງແຕ່ຍອດຫ້ວຍພຸ້ນ ລັດລົງມາຢູ່ທາງສວນກາເບຍຢາງພາລາ ຢູ່ຕາມທົ່ງນາຂອງປະຊາຊົນຢູ່ແຖວນີ້ ທີ່ເຂົາເຈົ້າເອີ້ນວ່ານາວາວ ເຂດນາວາວ ລັດລົງມາແຖວນີ້ເນາະ ກວາດບັນດາໄມ້ທ່ອນ ໂຄນໄມ້ ຮາກໄມ້ ເຫງົາໄມ້ອື່ນໆ ມາທັບຖົມດິນນາຂອງປະຊາຊົນ. ລັດຈາກນີ້ ຄວາມໄກປະມານ 700 ແມັດ ໄປຮອດເສັ້ນທາງລົດໃຫຍ່ ກວາດເອົາບັນດາຂີ້ເຫຍື້ອຂີ້ໂລມາຖົມທົ່ງນາ ແລ້ວກະສ້າງຄວາມເສຍຫາຍຖ້ວມບ້ານເຮືອນຂອງພໍ່ແມ່ປະຊາຊົນ ເຊິ່ງເຮັດໃຫ້ພົບຄວາມເສຍຫາຍຢ່າງຫຼວງຫຼາຍ. ຕໍ່ກັບເຫດການດັ່ງກ່າວນີ້ ທາງຂັ້ນເທິງກໍໄດ້ເປັນຫ່ວງເປັນໃຍ. ໄດ້ລົງມານຳພາອ້າຍນ້ອງພະນັກງານທະຫານຕຳຫຼວດ ຫຼາຍພາກສ່ວນ ຍາດຕິພີ່ນ້ອງ ເພື່ອນມິດສະຫາຍ ມາຊ່ວຍແກ້ໄຂຢ່າງກະທັນຫັນ. ສະຫຼຸບລວມແລ້ວ ເຫດການນ້ຳຖ້ວມໃນຄັ້ງນີ້ ກະເປັນເນື່ອງຈາກພໍ່ແມ່ປະຊາຊົນໄດ້ທຳການຜະລິດຕັ້ງແຕ່ຕົ້ນຫ້ວຍຈົນຮອດຍອດຫ້ວຍ ເຊິ່ງເຮັດໃຫ້ພູໂລ້ນ ເມື່ອຝົນຕົກໜັກໃນໄລຍະຕິດຕໍ່ກັນເປັນຫຼາຍວັນ ກໍຈະເຮັດໃຫ້ນ້ຳຊຸຊັງເທທັງລົງມາ ຖ້ວມບ້ານຖ້ວມເມືອງຢ່າງກະທັນຫັນ.